ທ່ານຜູ້ຊົມ, ໃນມື້ນີ້ 20 ມີນາ 2025 ທີ່ຄະນະໂຄສະນາອົບຮົມສູນກາງພັກ, ຄະນະໄດ້ຈັດພິທີປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ 22 ມີນາ ປີ 1955 ຫາ 22 ມີນາ ປີ 2025 ແລະ ຫຼຽນກາລະນຶກ 70 ປີ ວັນສ້າງຕັ້ງຄະນະຈັດຕັ້ງສູນກາງພັກ ວັນທີ 25 ມີນາ ປີ 1955 ເຖິງ 25 ມີນາ 2025. ໃຫ້ກຽດເຂົ້າຮ່ວມໃນພິທີໂດຍສະຫາຍ ຄຳພັນ ເຜີຍຍະວົງ ຄະນະເລຂາທິການສູນກາງພັກ, ເລຂາຄະນະພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ປະທານສະພາທິດສະດີສູນກາງພັກ, ສະຫາຍ ເຫຼົາເປົາຊົງ ນາວົງໄຊ ກຳມະການສູນກາງພັກ, ຮອງເລຂາຄະນະພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ມີບັນດາສະຫາຍຄະນະປະຈຳຄະນະບໍລິຫານງານພັກ, ຄະນະໂຄສະນາອົບຮົມສູນກາງພັກ, ບັນດາສະຫາຍອະດີດການນຳ, ສະມາຊິກພັກອາວຸໂສບຳນານ ພ້ອມດ້ວຍສະມາຊິກພັກ, ພະນັກງານຫຼັກແຫຼ່ງເຂົ້າຮ່ວມຢ່າງພ້ອມພຽງ. ສະຫາຍ ເຫຼົາເປົາຊົງ ນາວົງໄຊ ກຳມະການສູນກາງພັກ, ຮອງເລຂາຄະນະພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ ໄດ້ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ແລະ ໃຫ້ກຽດປະດັບຫຼຽນໂດຍສະຫາຍ ຄຳພັນ ເຜີຍຍະວົງ ມີຈຳນວນ 38 ສະຫາຍ. ໃນນັ້ນແມ່ນສະມາຊິກພັກບຳນານຈຳນວນ 35 ສະຫາຍ, ຍິງເກົ້າສະຫາຍ, ສະມາຊິກພັກປະຈຳຈຳນວນສາມສະຫາຍ, ຍິງໜຶ່ງສະຫາຍ, ເຊິ່ງແມ່ນຜູ້ທີ່ມີຜົນງານຄຸນງາມຄວາມດີໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕະຫຼອດໄລຍະທີ່ຜ່ານມາ.